ເບິດບໍ່ເນາະ ສີເພິ່ນ ພີ່ນ້ອງເອີຍ. ນີ້ ຊື້ມາໃຫ້ຖັງບັກໃຫຍ່ ເບິດພໍດີເນາະ. ປ້າ ຕ້ອງທາຂ້ອນຂ້າງຈະໜາເດ້ນີ້ ພີ່ນ້ອງເອີຍເນາະ. ໝອກໂກນໂຕນ ໂອ້ ງົດງາມ ງົດງາມ ພີ່ນ້ອງເອີຍເນາະ. ແຕ່ວ່າເພິ່ນເຮັດຕອນໃດນີ້ ພີ່ນ້ອງເອີຍ. ເບິ່ງພາຍໃນກ່ອນ ເນາະ. ມາບໍ່ທັນອີກແລ້ວ ອັນນີ້ ພີ່ນ້ອງເອີຍເນາະ ບໍ່ທັນຊ່າງເພິ່ນ ອັນນີ້ຊ້ຳ ອັນນີ້ ພີ່ນ້ອງເອີຍ ບໍ່ທັນເພິ່ນມ້າງອີກແລ້ວເນາະ. ເພິ່ນມ້າງແຕ່ເຊົ້າຄື ໄມ້ແຂງຊ້ຳເນາະ. ບໍ່ໄດ້ຍິນສຽງຈັກກົນຊ້ຳມື້ນີ້. ເພິ່ນກະຊິຊ້າໆໜ້ອຍໜຶ່ງແຫຼະ ພີ່ນ້ອງ ເພາະວ່າຟືນໄຟບໍ່ມາເນາະ. ເປັນວັນເສົາ ວັນເສົາ ວັນອາທິດ ສ່ວນຫຼາຍກົມໄຟຟ້າເພິ່ນຈະຫຼັບ ພີ່ນ້ອງ ຈະລະງັບໄຟໄວ້ ເພາະວ່າເພິ່ນຊິມີການສ້ອມແປງເນາະ. ເຫຼັກ ອັນວ່າເຫຼັກເລື່ອຍ ເລື່ອຍຫຍັງ ເລື່ອຍຫົວປາບໍ ເອີຍ ຫຍັງ ຍັງວ່າດຽວໃຫ້ FC ເພິ່ນຄອມເມັນມາບອກເດ້ເນາະ. ຝັ່ງໄທເພິ່ນເອີ້ນອີ່ຫຍັງອັນນີ້ ພີ່ນ້ອງເອີຍ. ຕາຍ ໄດ້ຫຍັງສູ່ຊ່າງກິນມື້ນີ້? ບໍ່ມີແນວກິນ ບໍ່ມີແນວກິນຊ້ຳ. ໂດຍ ໂອ້ຍ ບໍ່ຍາກໄດ໋ ສະຕຳອາຕຽວເນາະ ຕຳຄືເຈົ້າເຮັດມື້ວານນີ້. ຊ່າງເພິ່ນຊິໄດ້ອັນວ່າແຄ້ນ ໂອ້ຍເນາະ. ເອົາ ນີ້ໆ ອ້າຍອັນຊື້ນີ້ມາໃຫ້ຢູ່ເນາະ. ເນາະ ຊື້ອັນຫຍັງກະອັນກິມຈິ ອັນກິມຈິຍີ່ປຸ່ນເນາະ ຫຼືວ່າສົ້ມຜັກບ້ານເຮົາ ສົ້ມຜັກສ້ຽນ. ໂອ້ຍ. ປາດໂທ້ ພີ່ນ້ອງເອີຍ ຕັດພາບບັນຍາກາດຕອນເຊົ້າໆ ມື້ນີ້ອາກາດໜາວໆ ເຢັນໆ ພີ່ນ້ອງເອີຍເນາະ ສຽງຊິແຫບໆ ໂທ້ເນາະ. ຫ້ວຍ ພີ່ນ້ອງເອີຍ ເພິ່ນຍ້ອມສີຫ້ອງນ້ຳຮຽບຮ້ອຍແລ້ວ ອັນນີ້ເນາະ. ອ້າຍ ພີ່ນ້ອງເອີຍ ຄິດວ່າຊິພານ້ອງຫົວເພິ່ນ ພານ້ອງຫົວເພິ່ນຍ້ອມເອງຢູ່ເນາະ. ຊ່າງເພິ່ນໄປລັກເຮັດຍ້ອມໃຫ້ຈົນແລ້ວ ພີ່ນ້ອງເອີຍເນາະ. ຂາວໂອ້ຍ ສວຍຢູ່ບາດນີ້ ພີ່ນ້ອງເອີຍ ທາງນີ້. ເບິດບໍ່ເນາະ ສີເພິ່ນ ພີ່ນ້ອງເອີຍ. ນີ້ ຊື້ມາໃຫ້ຖັງບັກໃຫຍ່ ເບິດພໍດີເນາະ. ຕ້ອງທາຂ້ອນຂ້າງຈະໜາເດ້ນີ້ ພີ່ນ້ອງເອີຍເນາະ. ໝອກໂກນໂຕນ ໂອ້ ງົດງາມ ງົດງາມ ພີ່ນ້ອງເອີຍເນາະ. ແຕ່ວ່າເພິ່ນເຮັດຕອນໃດນີ້ ພີ່ນ້ອງເອີຍ. ເບິ່ງພາຍໃນກ່ອນ. ປາດໂທ້ ຂາວໂອ້ຍ ສວຍ ພີ່ນ້ອງເອີຍ. ຫ້ອງນົງຫ້ອງນ້ຳລາວບາດທີນີ້ເນາະ. ໄວປານໂກຫົກອີ່ຫຼີແລ້ວ ອັນນີ້ ພີ່ນ້ອງເອີຍ ຊ່າງເຮົາເນາະ. ມີປ້າລຸງເພິ່ນຄອມເມັນມາຢູ່ມື້ວານ ວ່າ ຈັນເອີຍ ວ່າຊັ້ນ ບໍ່ຕ້ອງຍ້ອມດອກ ວ່າຊັ້ນເນາະ ດຽວຊິຍາດງານຊ່າງເພິ່ນ. ແລ້ວແຫຼະ ພີ່ນ້ອງເອີຍ ນີ້ເນາະ ຂາວອົງຕົງ ບາດທີນີ້. ເອົາເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນເບິດສູ່ຜູ້ສູ່ຄົນເດີເນາະ ພີ່ນ້ອງເນາະ. ພົບເຈີກັບບ່າວຈັນອີກຄືເກົ່າມື້ນີ້ ພໍ້ກັນມື້ນີ້ກະເຂົ້າມາເບິ່ງນ້ອງຫົວ ບ້ານຂອງເພິ່ນຄືເກົ່າ ພີ່ນ້ອງເອີຍເນາະ. ບັນຍາກາດຕອນ 8 ໂມງ 9 ໂມງເຊົ້າເນາະ ມາແລ້ວກະ ປາ ຄືສຽງຈັກກົນຕັດຊຸດຊຽດຊຸດຊຽດຢູ່ນີ້ ພີ່ນ້ອງເອີຍ. ຊິແມ່ນໄຟດັບບໍ່ເນາະ ພີ່ນ້ອງເນາະ ຫຼືວ່າຈັ່ງໃດ? ອັນນີ້ເພິ່ນມຸງຂຶ້ນໄດ້ແຕ່ສ່ຳນີ້ກ່ອນເນາະ ຂ້າງນີ້ ໄວອີ່ຫຼີ ພີ່ນ້ອງເອີຍ ຊ່າງເພິ່ນເນາະ. ມື້ວານນີ້ຫາກະໃສ່ສອງສາມແຜ່ນ ມາບັດທີນີ້ຖືວ່າ ໂອ້ ເປັນຈັ່ງໃດພີ່ນ້ອງເອີຍເນາະ ສວຍງົດງາມຢູ່ບໍ່ ເຮືອນນ້ອງຫົວເພິ່ນເນາະ. ອັນນີ້ຍັງບໍ່ທັນແລ້ວເດ້ພີ່ນ້ອງເອີຍເນາະ ຍັງບໍ່ທັນຫຸ້ມທັນຫໍ່ເນາະ. ມາບໍ່ທັນອີກແລ້ວ ອັນນີ້ພີ່ນ້ອງເອີຍເນາະ ບໍ່ທັນຊ່າງເພິ່ນ ອັນນີ້ຊ້ຳ ອັນນີ້ພີ່ນ້ອງເອີຍ ບໍ່ທັນເພິ່ນມ້າງອີກແລ້ວເນາະ ເພິ່ນມ້າງແຕ່ເຊົ້າຄືເກົ່າ ມາບໍ່ທ່ວງບໍ່ທັນອີກແລ້ວອັນນີ້. ບໍ່ເປັນຫຍັງພີ່ນ້ອງເອີຍເນາະ ເພິ່ນຊິຖ້າຊຸມເຮົາກະບໍ່ໄຫວ ເພິ່ນກະຢາກໃຫ້ມັນແລ້ວວ່າຊັ້ນຊະເນາະ. ໂອ້ຍ ງົດງາມເດ້ພີ່ນ້ອງເອີຍເນາະ ເປັນຊົງເຮືອນຊົງບ້ານແບບດັ້ງເດີມເນາະ. ເພີ່ມເຕີມຄືຍົກສະໄໝໃໝ່ມານີ້ກໍຄືໄມ້ຜາສະຫຼາວ່າຊັ້ນຊະເນາະ. ນີ້ພີ່ນ້ອງເອີຍເນາະ ທາງພວກເຮົາໄດ້ບອກຊ່າງເພິ່ນວ່າໃຫ້ໃສ່ຢູ່ທາງພີ້ອີກວົງໜຶ່ງເນາະ ເພື່ອເພິ່ນຊິໄດ້ລະບາຍລົມ ຮັບລົມທາງໃຕ້ ລົມທາງເໜືອມາວ່າຊັ້ນຊະເນາະ ໃຫ້ງົດງາມແຫຼະວ່າຊັ້ນພີ່ນ້ອງເອີຍເນາະ. ພວກເພິ່ນນອນຢູ່ກັນແບບໃດເດ້ເມື່ອຄືນນີ້ພີ່ນ້ອງເອີຍ ມັນບໍ່ໜາວບໍ່ໂທຊະບໍ່ເນາະ. ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີເນາະ. ເຈີກັນອີກແລ້ວພີ່ນ້ອງກັບບ່າວຈັນ ບັນຍາກາດເຢັນໆ ພີ່ນ້ອງເອີຍເນາະ ລົມຫ້ວຍໆ ສຽງງົວສຽງຄວາຍໂກງໂກງເປ້ງຄືເກົ່າເນາະ. ເຂົ້າມາແຕ່ລະມື້ແຕ່ລະວັນກໍໄດ້ ທາງບ້ານລາວເປື້ອນຂະໜາດພີ່ນ້ອງເອີຍ. ນີ້ລົດຂ້ອຍຈົນບໍ່ເຫັນຮອດໂຄ້ງ ເບິ່ງຄັກໆນີ້ຄິດວ່າເປັນລົດເກົ່າເນາະ. ຫາກໍຊື້ບໍ່ຮອດອາທິດໜຶ່ງຊ້ຳພີ່ນ້ອງເອີຍເນາະ ຂີ້ຕົມ ໂອ້ຍ ວ່າຊິລ້າງກະ ເພາະວ່າເຮົາຊິໄດ້ເຂົ້າມາພີ້ຢູ່ນະ ກະໝຸ່ນຂີ້ຕົມຄືເກົ່າພີ່ນ້ອງເອີຍ. ພຸ້ນແຫຼະ ມື້ກັບບົງກັບບ້ານ ມື້ຊິກັບບ້ານພຸ້ນແຫຼະພີ່ນ້ອງເອີຍ ວ່າຈັນຊິລ້າງເພິ່ນອອກກ່ອນເນາະ. ໂທ້ ໂພດໂພ ໂພດໂພອີ່ຫຼີພີ່ນ້ອງເອີຍ ອັນນີ້ເນາະ. ເອົ້າ ທີມຊ່າງເພິ່ນ ຄືບໍ່ໄດ້ຍິນສຽງຈັກກົນເນາະມື້ນີ້ເນາະ ເປັນຫຍັງເດ້? ຄືໃສ່ອັນວ່າເຄື່ອງໄມ້ເຄື່ອງມືແບບບູຮານ. ໂອ້ ໄຟດັບເນາະ. ນີ້ ຊ່າງເພິ່ນກຳລັງພາກັນໃສ່ເຫຼັກຕະປະພີ່ນ້ອງເອີຍ. ເນາະ ເພື່ອບໍ່ໃຫ້ການຄອງຖ້າຄອງຄອຍວ່າຊັ້ນພີ່ນ້ອງເອີຍເນາະ ເພື່ອຢາກໃຫ້ງານມັນເດີນ ຊ່າງເພິ່ນກໍໄດ້ຈຳເປັນຕ້ອງໃຊ້ແຮງແດ່ເນາະ ຕ້ອງໃຊ້ເຫື່ອໃຊ້ແຮງແດ່ວ່າຊັ້ນຊະ. ປຶບ ໂອ້ຍ ໄມ້ແຂງຊ້ຳເນາະອ້າຍເນາະ. ໄມ້ມັນໄມ້ແຂງຊ້ຳ ໄປຕັດມືນີ້ ໂອ້ຍ ຮອດບໍ່ຢາກເຂົ້າພຸ້ນແຫຼະນີ້ພີ່ນ້ອງເອີຍ. ເຫຼັກຕະປະລາວກໍຄືຊິເກົ່າໆແດ່ເນາະ. ໂອ້ຍ ເອົາ ພີ່ນ້ອງເອີຍ ໂອ້ຍ ອັນ ຄືເຫັນຊ່າງ ຄືບໍ່ເຫັນຄົບມື້ນີ້ເນາະ. ເພິ່ນໄປໃສກໍຜູ້ໜຶ່ງສອງຄົນ ໄປແລ້ວ ວຽກແລ້ວ. ອໍ ມາສີ່ມື້ນີ້. ໂອ້ ມາສີ່ຄົນ. ເອົາ ພີ່ນ້ອງເອີຍເນາະ ກະພີ້ແຫຼະ ທາງບ່າວຈັນກະຄືເກົ່າມື້ນີ້ພີ່ນ້ອງເອີຍເນາະ ອັນຊື້ຂອງຢູ່ຂອງກິນມາໃຫ້ຊ່າງເພິ່ນເນາະ ກະບໍ່ໄດ້ຂາດ. ມື້ນີ້ເອົາເປັນອາຫານແບບກິມຈິພີ່ນ້ອງເອີຍ ກິມຈິຍີ່ປຸ່ນ ຫຼືວ່າສົ້ມຜັກແດ່ ແລ້ວກະປີ້ງໄກ່ ແລ້ວກະອີ່ຫຍັງອີກແດ່ພີ່ນ້ອງເອີຍເນາະ ໝົກປຸງໝົກປາບໍ່ວ່າຊັ້ນ. ໂອ້ ທາງນ້ອງຫົວເພິ່ນພີ່ນ້ອງເອີຍເນາະ. ເອີຍ ຕູ້ແມ່ໄປໃສເດ້ມື້ນີ້? ສະບາຍດີເດີເນາະ. ເປັນຈັ່ງໃດເນາະ ເພິ່ນມ້າງແຕ່ເຊົ້າອີກແລ້ວນີ້ ບໍ່ທັນຄືເກົ່າເນາະ. ບໍ່ທ່ວງບໍ່ທັນເພິ່ນຊ້ຳ ເພິ່ນມ້າງກໍໄດ້ພີ່ນ້ອງ. ມ້າງແຜ່ນມ້າງຝາ ມາບໍ່ທັນ ເພາະວ່າເຮົາມາທີ່ຊ່ວງ 8 ໂມງກວ່າໆເນາະ ແລ້ວກະບໍ່ທ່ວງບໍ່ທັນ. ຜູ້ເພິ່ນເອົາໄປຖິ້ມຢູ່ພີ້ພີ່ນ້ອງເອີຍ ອັນນີ້ໄມ້ຕອກຫອກຕາມລາວເນາະ. ຕາຍ ນີ້ພີ່ນ້ອງເອີຍ ທາງບ່າວຈັນຖ່າຍໃຫ້ພີ່ນ້ອງເບິ່ງມື້ວານນີ້ເນາະ. ຊານລາວນີ້ພີ່ນ້ອງເອີຍເນາະ ຂໍອະນຸຍາດຖ່າຍໝ່ອງ ລ້າງຖ້ວຍລ້າງບ່ວງໃຫ້ລາວເບິ່ງ ເພິ່ນເບິ່ງນີ້ເດີພີ່ນ້ອງເດີ. ໂອ້ຍ ຈັກຊິຫັກມື້ໃດເນາະ. ນັ່ງເຮັດຢູ່ເຮັດກິນຢູ່ດີໆນີ້ ປຸບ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  ຕົກຕຸ້ຍຢູ່ຕາລ່າງນີ້ກໍ ໂອ້ຍ ເອົາອີກແລ້ວເນາະ. ບັນໄດເພິ່ນກໍ ໃຜກໍກັ້ນໃຈນຳວ່າຊັ້ນ ຍ່າງຂຶ້ນຍ່າງລົງເນາະ. ບັນໄດໄມ້ນ້ອຍໆ ຢ້ານແຕ່ມັນຫັກຫັ້ນແຫຼະພີ່ນ້ອງເອີຍ. ໄຄຢູ່ດອກ ອັນ ລາວມີແຕ່ຄົນນ້ອຍໆຢູ່ໃນເຮືອນພີ່ນ້ອງເອີຍ. ເນາະ ມື້ນີ້ຊ່າງເພິ່ນຊິບຸກ ອັນວ່າໃສ່ແຜ່ນໃສ່ຝາ ສ່ວນທາງນີ້ພີ່ນ້ອງເອີຍ ສ່ວນຂ້າງທາງນີ້ ບາດທີນີ້ກໍເລີ່ມເຫັນຮູບເຫັນຮ່າງໄດ້ໄດ໋ພີ່ນ້ອງເອີຍເນາະ. ງົດງາມຢູ່ເດີ ຕິໂຕ. ວ້າຍ ຄືຊິເປັນຕາເມື່ອຍແທ້ນີ້ເນາະ. ຕັດຂຶ້ນຕັດລົງ ຍູ້ຂຶ້ນຍູ້ລົງຢູ່. ໃບປະຕູນີ້ໃຫ້ເພິ່ນເອົາເຂົ້າໃນເດີພີ່ນ້ອງ ເພາະວ່າໃບປະຕູ ຖ້າເຮົາເປີດອອກນອກແລ້ວ ມັນຊິກີດຂວາງອັນທາງຂຶ້ນທາງລົງເນາະ. ໃຫ້ຊ່າງເພິ່ນເຂົ້າໃນພີ່ນ້ອງເອີຍ ກໍຖືກຕ້ອງແລ້ວເນາະ. ຈານດາວທຽມເພິ່ນກໍອິນພອດພີ່ນ້ອງ ອິນພອດໜຶ່ງເນາະ. ໂອ້ ເນາະ ໃຄຢູ່ ອັນວ່າປ່ຽນກັນຫຼາຍຄົນເນາະ ຊ່າງເນາະ. ເປັນອັນເບິ່ງເພິ່ນກ່ອນພີ່ນ້ອງເອີຍ. ເອົາເກີບຂຶ້ນໄດ້ຕິນີ້ເນາະ ເບິ່ງກ່ອນ. ໄມ້ແຂງຊ້ຳເນາະ. ເອັດ ອຶບ ເອັດ ດຽວຊິຂາດ ກ້າມຈົນໃຫຍ່ພີ່ນ້ອງເອີຍ. ອຶບ ໂອ້ຍ ຊິວມັນກະແມ່ນໄຕ ເອັດ ໃຄຢູ່ດອກ ສີ່ຈັກຜູ້ພີ່ນ້ອງເອີຍເນາະ ສີ່ຈັກກົນຢູ່. ໂອ້ ເພິ່ນມ້າງອອກນີ້ເບິດເລີຍເນາະ. ຕູ້ເຢັນລາວກະຊີວິດຫຼາຍປີແລ້ວນັ້ນພີ່ນ້ອງເນາະ. ອຶບ ກ້າມຈົນໃຫຍ່ເນາະອ້າຍເນາະ. ໂອ້ຍ ທັກທາຍສະບາຍດີເດີຊ່າງເດີເນາະ. ສະບາຍດີ ສະບາຍດີ. ໂອ້ ບໍ່ຄົບທີມມື້ນີ້ເນາະ. ເຮັດອັນຖ້າໝູ່ ເພິ່ນຊິໄປເບິດມື້ໄດ້ບໍ່ ຊ່າງສອງຄົນ? ຈັກແລ້ວ ຜູກແຂນຫຍັງອ້າຍ ຢູ່ອັນ ເອົາລູກເອົາຜົວບໍ່? ຈັກກໍຜູກແຂນຫຍັງ ເຂົາລືມໂທຫາ. ໂອ້ ແມ່ນແບບຜູກຕໍ່ແຂນແບບຍົງເຍົາກັນກໍແມ່ນເນາະ. ບາງເທື່ອ ເອົາລູກເອົາຜົວນີ້ ຢູ່ພີ້ນີ້ເພິ່ນເອົາທຸກຍາມເດ້ພີ່ນ້ອງເອີຍ ບໍ່ຄືຢູ່ທາງເຮົາ. ແຕ່ທາງເຮົານີ້ຊິເປັນຍາມເນາະ ເດືອນໜຶ່ງເດືອນສອງອອກໃໝ່ພຸ້ນແຫຼະ. ຢູ່ພີ້ເພິ່ນມີເງິນຄ່າດອງຕອນໃດລະແມ່ນຈັດຕອນນັ້ນເລີຍພີ່ນ້ອງເອີຍ. ຄ່າດອງຢູ່ພີ້ນີ້ ອັນເສຍຫຍັງອ້າຍ ມີຫຍັງແດ່ນະ? ມີໝູ ໄກ່ ແລ້ວກໍງົວ. ໂອ້ ງົວນີ້ກໍຕ້ອງອັນກຳກັບວ່າງົວໃຫຍ່ງົວນ້ອຍ. ສອງງົວໃຫຍ່ສອງນ້ອງພຸ້ນແຫຼະ. ປາໂທ້ເນາະ ກຳລ້ຽງບໍ່ພີນີ້ກໍເຫຼືອແຕ່ກະດູກໄດ້ງົວນະເນາະ. ລຸ້ນສອງນ້ອງນະພີ່ນ້ອງເອີຍ. ແຂງເນາະ ໄມ້ເນາະ. ມັນເປັນໄມ້ທີ່ວ່າມັນແຫ້ງໄດ້ທີ່ພີ່ນ້ອງ. ໄມ້ກັບໄມ້ລຸ້ນແຕ່ຄາວແຕ່ກ່ອນນະ ມັນເປັນໄມ້ອັນນີ້ ເປັນໄມ້ທີ່ວ່າເນື້ອແຂງ. ປັ້ນເຊົ້າແລ້ວບໍ່ມື້ນີ້ຊ່າງ? ຍັງ ຍັງຢູ່. ໂອ້ ພໍດີ ພໍດີແລ້ວນີ້ພີ່ນ້ອງເອີຍເນາະ. ຊື້ແນວກິນມາໃຫ້ອີກຢູ່ເດີມື້ນີ້ເດີ. ອຶບ ເອົາເລີຍ ຈັດການມານີ້ນະ. ການຍັງບໍ່ມີໃຜຈັກຊີ ອ່ານເນາະ ຂະມັງແລ້ວແບບນີ້ພີ່ນ້ອງເອີຍ. ຕອກຕະປູມັນຄົດ ຍັງພໍນອນອັນຢູ່ຫ້ອງຂ້ອຍກໍຄິດວ່າແອບໍ່ເຢັນ. ແທ້ລະວ່າໄຟດັບພີ່ນ້ອງເອີຍເນາະ ພາກັນພັດວີກັນຢູ່. ໂອ້ຍ ແຕ່ເຊົ້ານີ້ ແມ່ນ. ຕ້ອງເລີຍ ບໍ່ໄດ້ຍິນສຽງຈັກກົນຊ້ຳມື້ນີ້ ເພິ່ນກໍຊິຊ້າໆໜ້ອຍໜຶ່ງແຫຼະພີ່ນ້ອງ ເພາະວ່າຟືນໄຟບໍ່ມາເນາະ. ເປັນວັນເສົາ ວັນເສົາວັນອາທິດ ສ່ວນຫຼາຍກົມໄຟຟ້າເພິ່ນຈະຫຼັບພີ່ນ້ອງ ຈະລະງັບໄຟໄວ້. ພາະວ່າເພິ່ນຊິມີການສ້ອມແປງເນາະ. ດັບກໍເປັນ ລາງເທື່ອກໍເປັນເຄິ່ງມື້ພຸ້ນເດ້ພີ່ນ້ອງ ເພິ່ນເຫິງໄດ໋ຢູ່ບ້ານເຮົາ. ຖ້າຢູ່ຝັ່ງໄທນີ້ບໍ່ເກີນ 10 ນາທີເນາະ. ຖ້າເກີນຫັ້ນກໍໄປກໍແມ່ນເພິ່ນຮຽກຮ້ອງແລ້ວແຫຼະພີ່ນ້ອງ ຢູ່ຝັ່ງໄທເຮົາ. ແຕ່ວ່າຢູ່ພີ້ນີ້ ໂອ້ຍເນາະ ເປັນມື້ກໍມີ. ແຊ່ຕູ້ເຢັນຢູ່ດີໆກໍໝູກໍຈົນເນົ່າພຸ້ນແຫຼະເນາະ. ໃສ່ ທາງໄທເພິ່ນເອີ້ນຫຍັງເນາະ ອັນນີ້ພີ່ນ້ອງເອີຍເນາະ? ກະບະບໍ່? ທາງເຮົານີ້ເອີ້ນກະບະບໍ່? ແຕ່ວ່າຝັ່ງໄທນີ້ຊິເອີ້ນອີກແບບໜຶ່ງເດ້ນີ້ເນາະ. ເຫຼັກ ອັນນ່າ ເຫຼັກເລື່ອຍ ເລື່ອຍຫຍັງ ເລື່ອຍຫົວປາບໍ ເອີຍ ຫຍັງ ຈັ່ງວ່າດຽວໃຫ້ FC ເພິ່ນຄອມເມັນມາບອກເດ້ເນາະ. ຝັ່ງໄທເພິ່ນເອີ້ນອີຫຍັງອັນນີ້ພີ່ນ້ອງເອີຍ? ຮຽບຮ້ອຍ. ເອົາຂຶ້ນສ່ຳນີ້ກ່ອນເນາະອ້າຍເນາະ ເພາະວ່າຕ້ອງໄດ້ເຮັດຫ້າງບາດນີ້ເນາະ ເພາະວ່າມັນຂຶ້ນສູງແລ້ວມັນເອົາໃສ່ຍາກ ຕ້ອງໄດ້ຕອກຫ້າງ ແລ້ວກໍຈັ່ງເອົາຂຶ້ນໃຫ້ມັນສຸດ. ໄວດີພີ່ນ້ອງເອີຍເນາະ ມາມື້ວານນີ້ຫາກໍໃສ່ສອງສາມແຜ່ນພຸ້ນແຫຼະ ຂ້ອຍວ່າປະມານລຸ້ນລະດັບທ່ຽງພຸ້ນແຫຼະເນາະ. ບັດຂັ້ນຕອນສຳຄັນຊ້ຳໂຕນີ້ເນາະ ຂັ້ນຕອນຕ້ອງຕັດອັນນ່າ ຝາເຊີລ່າ ຝາໄມ້ ຝາໄມ້ ຕັດເຊີລ່າກໍບໍ່ໄດ້ ແມ່ນ ຊິວໄມ້ກໍບໍ່ໄດ້ ຕາຍຄັກ ເພາະວ່າເພິ່ນບໍ່ໄດ້ຕອກຕະປູເດ້ພີ່ນ້ອງເອີຍ ເພິ່ນເອົາສະບານບຸນເອົາເນາະ ໃສ່ນັອດຍິງເອົາ ມັນຕ້ອງໃຊ້ໄຟ ອ້າຍເນາະ. ເຈົ້າຂອງເຮືອນເພິ່ນນອນຢູ່ໃສເດ້ມື້ຄືນນີ້ເນາະ? ຢູ່ແຖວນີ້ແຫຼະ ເພາະວ່າເພິ່ນຍັງບໍ່ໄດ້ມ້າງເນາະ ເພິ່ນຫາກະມ້າງເຊົ້ານີ້ເນາະ ມ້າງເຊົ້ານີ້ ກະນີ້ແຫຼະພີ່ນ້ອງ ເບິ່ງໂຄງເບິ່ງຮ່າງເທິງເຮືອນເພິ່ນກະ ຖ້າວ່າເຮັດຫ້ອງໃຫ້ນ້ອງເພິ່ນນີ້ ຄືຊິເຮັດໃຫ້ເຮືອນມັນຫ້ອມລົງນຳແຫຼະ ວ່າຊັ້ນເຖາະເນາະ. ຖ້າເຮັດຫ້ອງນີ້ມັນກໍຊິຕັ້ງແຕ່ເສົາໂຕນີ້ໄປຫາໂຕກາງພຸ້ນ ແລ້ວກໍຊິໄປພຸ້ນອີກ ຊິເຮັດໃຫ້ຫ້ອງນີ້ເຫຼືອແຕ່ຈຸດກາງນີ້ເນາະ. ມັນເຮືອນເພິ່ນຄ່ອນຂ້າງຈະຫ້ອມ ແລະ ບໍ່ກັ້ນເອົາກະຢ່າ ເອົາໃຫ້ເພິ່ນຊື້ຕູ້ເສື້ອຜົງເສື້ອຜ້າມາຂັງເອົາເນາະ ປາກົງປາກັ້ງເອົາດ້ວຍກັນ. ນີ້ ຊ່າງກະຫາຍ ໄຟກະດັບມື້ນີ້ພີ່ນ້ອງເອີຍເນາະ ບໍ່ຄົບທີມ. ແຮງຊ້າລົງເພິ່ນໄປໃຫຍ່ບາດນີ້ພີ່ນ້ອງເນາະ ວ່າເນາະ ກະຄ່ອຍເຮັດໄປ ອີໄລໃສ່ພີ່ນ້ອງເອີຍເນາະ. ໜາວອາກາດ ເອົາແນວຢູ່ແນວກິນລົງໄປໃຫ້ນ້ອງເພິ່ນໄວ້ຍໍ ສົ່ງຍໍຊ່າງກ່ອນພີ່ນ້ອງເອີຍ. ບັນໄດນີ້ກໍຍ່າງຂຶ້ນຍ່າງລົງນີ້ກໍເປັນຕາຢ້ານຕົກເນາະ. ອ້າຍ ພີ່ນ້ອງເອີຍ ເບິດຈັກຕັບແຫຼະອ້າຍ ອັນໄມ້ນີ້ ໄມ້ຝາ ສີ່ກວ່າໆເນາະ. ໂອ້ ສີ່ແຜ່ນໜຶ່ງບໍ່ ສີ່ແຜ່ນ ຟັງເບິ່ງແດ່ຊະພີ່ນ້ອງເອີຍ ຄືຊິພວກຊິພໍຢູ່ຊັ້ນເນາະ ຍັງຢູ່ປະມານ 10 ພຸ້ນ. ຄືຊິພໍຢູ່ດອກໄມ້ຜາເຊີລ່າເຮົາເນາະ ເພາະວ່າລຸ້ນກັນວ່າຢ້ານມັນບໍ່ພົງບໍ່ພໍ ນີ້ເດ້ເປັນເສດແບບນີ້ກໍໃຫ້ເພິ່ນຕັດໃຫ້ເບິດນັ້ນແຫຼະ ໃສ່ໃຫ້ມັນໂຕສ່ວນເທິງໆມັນນີ້ແຫຼະພີ່ນ້ອງ. ງາມເນາະ ລາວກໍເລືອກເປັນເນາະ ສີນີ້ເນາະ. ໂອ້ ຕາເຖິງອີ່ຫຼີນີ້ພີ່ນ້ອງເອີຍ. ເສື້ອອັນແຂນຍາວເດີມື້ນີ້ ເພາະວ່າເພິ່ນອາກາດໜາວເນາະ ອາກາດໜາວພີ່ນ້ອງເອີຍ. ລົມເຢັນເນາະ ຮັກສາອຸນຫະພູມໃນຮ່າງກາຍ. ໄດ້ຫຍັງສູ່ຊ່າງກິນມື້ນີ້? ບໍ່ມີແນວກິນ ບໍ່ມີແນວກິນຊ້ຳ. ໂດຍ ໂອ້ຍ ບໍ່ຍາກໄດ໋ ສະຕຳອາຕຽວເນາະ ຕຳຄືເຈົ້າເຮັດມື້ວານນີ້ ຊ່າງເພິ່ນຊິໄດ້ອັນວ່າແຄ້ນ ໂອ້ຍເນາະ. ເອົາ ນີ້ໆ ອ້າຍອັນຊື້ນີ້ມາໃຫ້ຢູ່ເນາະ ເນາະ ຊື້ອັນຫຍັງກະອັນກິມຈິ ອັນກິມຈິຍີ່ປຸ່ນເນາະ ຫຼືວ່າສົ້ມຜັກບ້ານເຮົາ ສົ້ມຜັກສ້ຽນ ໂອ້ຍ ແຊບເດ້ເນາະ. ຍັງໄດ໋ພີ່ນ້ອງເອີຍ ຂ້ອຍກໍໄດ້ ແຕ່ວ່າບໍ່ເປັນຫຍັງ ບໍ່ເປັນຫຍັງ ເພາະວ່າອ້າຍຊິແລ່ນໄປບ້ານນ້ອງຮັງເນາະ. ຊ່ວງນີ້ເຮົາພົບພໍ້ແຕ່ຄົນຊື່ຫົວຊື່ຮັງ ກໍຊິໄປເບິ່ງທີ່ເບິ່ງດິນໃຫ້ນ້ອງເພິ່ນນຳ ຢູ່ພຸ້ນກໍບ້ານສະແລວເນາະ. ບໍ່ກິນເຂົ້າກ່ອນບໍ່? ບໍ່ເປັນຫຍັງເນາະ ມື້ນີ້ບອກຕູ້ແມ່ເດີ ບໍ່ຕ້ອງເຮັດກິນເດີມື້ນີ້ເດີ ໄວ້ຍໍຊ່າງເພິ່ນໂລດ ເພາະວ່າລຳພັງເຮັດໃຫ້ຊ່າງກິນກະພໍແຮງແຫຼະພີ່ນ້ອງເອີຍເນາະ. ເນາະ ເອົາ ມາໄວກໍຊິໄປໄວໄດ໋ນ້ອງເອີຍມື້ນີ້ ເພາະວ່າທາງ ເອົາ ເຂົາ ບໍ່ຢູ່ກິນເຂົ້າກ່ອນບໍ່? ເຂົາບໍ່ຊຽງເພິ່ນຖ້າຢູ່. ບໍ່ຢູ່ກິນເຂົ້າກ່ອນບໍ່? ບໍ່ເປັນຫຍັງເນາະ ດຽວຊິວົນມາໃໝ່ຊ່ວງທ່ຽງກໍແລ້ວກັນເນາະ ຊ່ວງທ່ຽງຈັ່ງອັນຍຸດຈັ່ງຍໍເດີ. ໂດຍ. ພີ່ນະ ໜາວເດ້ມື້ຄືນເນາະ. ແມ່ນ. ກໍບໍ່ໜາວດອກ ເພິ່ນຂັງອັນນີ້ຢູ່ພີ່ນ້ອງ ເພິ່ນຂັງຂຶ້ນສູງຢູ່ເນາະ. ກະພາກັນນອນ ເພາະວ່າເພິ່ນ ທາງນັ້ນກໍເພິ່ນກໍຫາກະມ້າງມື້ເຊົ້ານີ້ເນາະ. ຍັງບໍ່ທັນເກັບຢູ່ນີ້ເນາະ. ດຽວຈັ່ງພຸ້ນແຫຼະ ໃຫ້ຊ່າງເພິ່ນເຮັດວຽກແລ້ວ ດຽວເຈົ້າຈັ່ງພາກັນເກັບເລັກໆນ້ອຍໆເດີ. ຂີ້ຍົງຂີ້ເຫຍື້ອນັ້ນກະມັນແຫ້ງຈັກໜ້ອຍຈັ່ງຈູດພີ່ນ້ອງເອີຍ ເພາະວ່າເວລາເຮົາກວດນ້ຳນະ ນ້ອງເພິ່ນເອົາໄປກອງໄວ້ພຸ້ນເນາະ ເອົາໄວ້ຈູດເອົາ ໄວ້ໃຫ້ມັນແປນເນາະ. ສີຫ້ອງນ້ຳຄືໄປລັກ ເພິ່ນລັກຍ້ອມຕອນໃດອັນນີ້ເນາະ? ຍ້ອມຕອນແລງ. ໂອ້ຍ ຂ້ອຍວ່າຊິພາເຈົ້າອັນນັ້ນຢູ່ ວ່າຊິພາຍ້ອມຢູ່. ຂ້ອຍຍ້ອມມື້ວານນີ້. ເນາະ ເພິ່ນຍ້ອມໜາອີ່ຫຼີພີ່ນ້ອງ ອັນນີ້ລຸ້ນແບບວ່າລະດັບແບບ ອັນມາຂູດອອກກໍບໍ່ຢາກອອກເນາະ. ເບິດພໍດີບໍ່ອັນນີ້? ໂອ້ຍ ເບິດພໍດີເລີຍພີ່ນ້ອງເອີຍເນາະ ກ້ຽງປັບ. ອໍ ໜ້ອຍດຽວ ພໍດີເລີຍເນາະ. ພໍດີ ພໍດີ. ໄຟຫ້ອງນ້ຳນີ້ເຈົ້າຕໍ່ມາແລ້ວບໍ່? ເພາະວ່າມັນຍາມກາງຄ່ຳກາງຄືນເນາະ ຢ້ານມືດພີ່ນ້ອງເອີຍ ຢ້ານເດ້ ແລ່ນລົງມາຫ້ອງນົງຫ້ອງນ້ຳກໍໄດ້. ໂດຍໆ ເອົາຂຶ້ນໃຫ້ແມ່ໂລດເດີເນາະ. ອັນທາງບ່າວຈັນກໍຊິຂໍໂຕລາກ່ອນພີ່ນ້ອງເອີຍ ດຽວຊິ ໂດຍ ບໍ່ເປັນຫຍັງແມ່ ດຽວລູກຊິໄປຊື້ທີ່ໃຫ້ເພິ່ນຢູ່ບ້ານສະແລວ ດຽວອັນພຸ້ນແຫຼະ ຮອບທ່ຽງດຽວຊິວົນມາໃໝ່ ໃຫ້ຊ່າງເພິ່ນກິນໂລດ. ນ້ອງເພິ່ນກໍບໍ່ມີແນວກິນຢູ່ວ່າຊັ້ນເນາະ ເອົາໄວ້ໃຫ້ຊ່າງກິນຊະ. ໜໍ່ໄມ້ກໍຊິໝົດແລ້ວ ຈະໄປຫາຢູ່ໃສບໍ່ມີ. ແລ້ວແຫຼະຊັ້ນ ເມືອຮອບນີ້ກໍບໍ່ມີຂອງຝາກແລ້ວຊັ້ນນີ້ເນາະ ໜໍ່ໄມ້ກໍເບິດແລ້ວ. ວ່າຊິໄປຫາຜັກຈັກໄດ້ຈັກບໍ່ ເພາະວ່ານ້ຳຖ້ວມບໍ່ເນາະ. ເອົາ ບໍ່ເປັນຫຍັງກະຢ່າເນາະ ບໍ່ໄດ້ຫຍັງກະຢ່າ ເຈົ້າເອົາໃຫ້ຫຼາຍແລ້ວພີ່ນ້ອງເອີຍ. ເກງໃຈຄືກັນເດ້ ຂ້ອຍກໍໄດ້. ໃຊ່ ນ້ຳລົງກໍຊິໄປຫານ້ຳ ໄຟກໍດັບເນາະ ຊ່າງເພິ່ນກໍຊິຊ້າແລ້ວ ຊ່າງກໍຫາຍໄປສອງຄົນພີ່ນ້ອງເອີຍ ແລ້ວກໍໄຟກໍດັບອີກເນາະ ກໍຊິຊ້າລົງໜ້ອຍໜຶ່ງແດ່. ເອົາ ຊ່ວງເພິ່ນໃສ່ແຜ່ນໃສ່ຝາຊ່ວງນີ້ແຫຼະ ຊິເຂົ້າມາອັບເດດໃຫ້ພີ່ໃຫ້ນ້ອງເພິ່ນເບິ່ງໃໝ່ເດີນ້ອງເດີ. ທາງບ່າວຊຽງເພິ່ນນັດເບິ່ງທີ່ໃຫ້ນ້ອງ ນ້ອງຮັງ ເຄີຍໄປຢູ່ບໍ່ ບ້ານສະແລວ ເຄີຍໄປບໍ່? ບໍ່. ຍັງແບບເຄີຍຜ່ານຊື່ໆນະເນາະ. ບ້ານນ້ອງສອນພີ່ນ້ອງເອີຍເນາະ ບ້ານຜູ້ບ່າວສອນ. ນ້ອງສອນນອນໜາວຢູ່ຜູ້ດຽວລາວ ເຮືອນລາວກໍງາມ. ອາດຊິບໍ່ໄດ້ກິນເຂົ້າ. ບໍ່ເປັນຫຍັງ ດຽວຕອນທ່ຽງ ຕອນທ່ຽງເນາະ ຕອນທ່ຽງຈັ່ງຍໍເດີ ບອກຕູ້ແມ່ເພິ່ນແດ່ເດີ ຂໍໂທດຂໍອະໄພ. ບໍ່ເປັນຫຍັງ. ເອົ້າ ຈັ່ງຊັ້ນມື້ນີ້ອ້າຍຂໍໂຕເດີນທາງກ່ອນເນາະ ພົບເຈີກັນໃໝ່ເດີເນາະ. ຂອບໃຈຫຼາຍໆ ພີ່ນ້ອງເອີຍ. ໂອ້ ງາມເນາະ ສີນີ້ເນາະ ລຽບຮ້ອຍ ເພິ່ນເຮັດ ພີ່ນ້ອງເອີຍ. ເນາະ ເຮືອນກໍງາມບາດນີ້ ພີ່ນ້ອງເອີຍເນາະ ຈະໄດ້ອົບອຸ່ນຮ່າງກາຍເນາະ ຍາມຟ້າຍາມຝົນກໍບໍ່ຕ້ອງຢ້ານ ແດດລົມຟ້າຝົນ ພາຍຸອີ່ຫຍັງກໍບໍ່ຄ່ອຍກັງວົນບາດນີ້ ພີ່ນ້ອງເອີຍ. ພຸ້ນແຫຼະ ໃສ່ໃບປະຕຸງປະຕູເນາະ ກະເບິ່ງງົບຫັ້ນແຫຼະ ພີ່ນ້ອງເອີຍ. ຄຳວ່າມັນພວງມັນພໍ ກະຊິໃຫ້ທາງບ່າວບຸນເພິ່ນຊື້ສີມາຍ້ອມໃບປະຕູອີກເນາະ ມັນຈັ່ງງາມ ວ່າຊັ້ນຊະ. ກະຈັກຊິເດືອເທົ່າໃດ ງົບນຳລາວກໍໄດ້. ເພາະວ່າມື້ວານນີ້ກໍຕ້ອງໄດ້ຊື້ໄມ້ອັນນີ້ເພີ່ມເນາະ ແປດເສັ້ນ ກໍ 800,000 ເສັ້ນລະແສນວ່າຊັ້ນເນາະ. ຈັ່ງໃດກໍ ໂອ້ ເຫັນຄວາມຄືບໜ້າເດີພີ່ນ້ອງເອີຍ ງາມອ່ອງຕ່ອງນີ້ເນາະ ເປັນບ້ານຫຼັງແລກຂອງໝູ່ບ້ານນ້ອງເພິ່ນເນາະ ຍັງບໍ່ມີເຮືອນຜູ້ໃດເຮັດຝາເຊື້ອລາແບບນີ້ຈັກເທື່ອເນາະ. ອໍລຶເລີຍແຫຼະພີ່ນ້ອງເອີຍເນາະ. ນ້ອງເພິ່ນກໍເຂົ້າໃຈເລືອກ ມັນມີຫຼາຍສີ ສີເທົາ ສີຟ້າ ສີແດງເຂັ້ມ ສີແດງອັນນີ້ ແລ້ວກະສີເທົາເຂັ້ມເທົາອ່ອນພີ່ນ້ອງເອີຍເນາະ. ແຕ່ວ່ານ້ອງເພິ່ນເລືອກສີນີ້ ມີຫ້າຫົກສີພຸ້ນໃດ ແຕ່ກະງາມ ງາມ ງາມເນາະ ເປັນສີ ວ່າເລືອດນົກກະບໍ່ແມ່ນເດີພີ່ນ້ອງເດີເນາະ. ຊາບ່າວຈັນເບິ່ງນີ້ບໍ່ແມ່ນເລືອດນົກ ແບບວ່າຊິຄ້າຍໆແບບສີໄມ້ສັກທອງ ແຕ່ວ່າມັນເຂັ້ມກວ່າໄມ້ສີສັກທອງແດ່ເນາະ. ລາຍງາມພີ່ນ້ອງເອີຍ ງົດງາມ ງົດງາມເນາະ. ໂອ້ ງາມເດີເຮືອນລາວບາດນີ້ເນາະ. ເອົ້າ ພີ່ນ້ອງເອີຍ ກະຕິດຕາມເບິ່ງຊົມ ຍັງບັດພຸ້ນແຫຼະແລ້ວເນາະ ຈັ່ງວ່າກັນໃໝ່ອີກ. ຕອນນີ້ຍັງເບິ່ງຍັງບໍ່ອອກວ່າຊັ້ນຊະ. ຈັ່ງໃດກະຂໍມົກຂອບໃຈຜູ້ຫຼັກຜູ້ໃຫຍ່ໃຈດີພີ່ນ້ອງເອີຍເນາະ ທີ່ມອບໝາຍໃຫ້ພວກເຮົາເຂົ້າມາຊົດຊ່ວຍນ້ອງເພິ່ນເນາະ ໃຫ້ການເປັນຢູ່ນ້ອງເພິ່ນທີ່ດີຂຶ້ນເນາະ. ກະນີ້ແຫຼະພີ່ນ້ອງເນາະ ຖ້າບໍ່ມີ FC ຖ້າບໍ່ມີຜູ້ໃຫຍ່ໃຈດີເພິ່ນຊົດຊ່ວຍເຂົ້າມາເນາະ ທີມງານຂອງພວກເຮົາກະຄືຊິຊ່ອຍນ້ອງເພິ່ນບໍ່ໄດ້ຂະໜາດນີ້ນະເນາະ. ກະຂໍຂອບມົກຂອບໃຈເບິດສູ່ຄູ່ສູ່ຄົນນຳເນາະ FC ທີ່ຄອມເມັນນຳພີ່ນ້ອງເອີຍ ຂໍມົກຂອບໃຈຫຼາຍໆເນາະ ທີ່ຄອມເມັນໃຫ້ກຳລັງໃຈຍ້ອງນ້ອງເພິ່ນເນາະ ຍິ້ມງາມ ແລ້ວກະຫົວຕະຫຼອດວ່າຊັ້ນພີ່ນ້ອງເອີຍເນາະ. ກະ ເອົ້າ ເນາະ ກະຈັກຊິຄຽດຊິອັນນັ້ນໄປເຮັດຫຍັງວ່າຊັ້ນຊະເນາະ. ກະຊີວິດຂອງນ້ອງເພິ່ນລຶກໆແລ້ວນີ້ ພາຍນອກນ້ອງເພິ່ນນີ້ອາດຈະເປັນຄົນລ່າເລີງ ແຕ່ວ່າຂ້າງໃນນ້ອງເພິ່ນນີ້ອາດຈະເຕັມໄປດ້ວຍຄວາມແບບກົດດັນຢູ່ຫັ້ນແຫຼະເນາະ. ເພາະວ່າເປັນອີ່ຫຍັງເພິ່ນເອີ້ນພີ່ນ້ອງເອີຍເນາະ ເຄີຍຢ່າຮ້າງກັນ ແລ້ວກະພັດພາກຈາກລູກ ແລ້ວກະຈາກພໍ່ອີກເນາະ. ພໍ່ກະຢູ່ຄຸກຢູ່ຄາງພີ່ນ້ອງເອີຍ ລູກກະຜົວເນາະ ເອົາກັບບ້ານກັບຊ່ອງ ແລ້ວກະ ພີ່ນ້ອງເອີຍເນາະ ເອົ້າ ຈັ່ງໃດກະຂໍໃຫ້ນ້ອງເພິ່ນພົບພໍ້ຄົນທີ່ດີເຂົ້າມາໃນຊີວິດນ້ອງເພິ່ນແລ້ວກັນເນາະ. ຫວັງວ່າຫຼັງຈາກນີ້ນ້ອງເພິ່ນກະຄືຊິມີສິ່ງດີໆເຂົ້າມາເນາະ. ກະມີຫຼາຍຢູ່ ໂອ້ຍ ດຽວມື້ໜ້າຊິຖາມນ້ອງເພິ່ນພີ່ນ້ອງເອີຍເນາະ. ຕັ້ງແຕ່ເພິ່ນແຈກເຟສແຈກເບີນີ້ ມີອ້າຍໃຫຍ່ໃຈດີທາງຝັ່ງທົ່ງຝັ່ງໄທ ຫຼືວ່າທາງຕ່າງປະເທດໂທມາດິນນຳຢູ່ບໍ່ເນາະ? ບໍ່ໄດ້ອັບເດດເລີຍໂຕນີ້ພີ່ນ້ອງເອີຍ ເພາະວ່າເຮົາໂຟກັສແຕ່ການຊ່ວຍເຫຼືອນ້ອງເພິ່ນເນາະ ບໍ່ໄດ້ໂຟກັສຫາຄູ່ຫາຄອງວ່າຊັ້ນຊະເນາະ. ຈັ່ງໃດກະຕິດຕາມເບິ່ງຊົມອີກຄລິບໜ້າ ພີ່ນ້ອງຊິມາອັບເດດໃຫ້ເບິ່ງອີກເນາະ. ມື້ນີ້ ໂອ້ຍ ແປກຫູແປກຕາເລີຍເດີ ບໍ່ໄດ້ຍ້ອມສີຊ້ຳພີ່ນ້ອງເອີຍ ເພິ່ນຍ້ອມກ່ອນເນາະ. ໂອ້ຍ.